ສະບາຍດີ, ມື້ນີ້ມາພົບກັບລາຍການ Food Channel. ມື້ນີ້ຊິພາທຸກຄົນໄປຕຳສົ້ມກິນຢູ່ແຄມນ້ຳເນາະ. ໄປເລີຍ ໄປເລີຍ. ດຽວນີ້ເຮົາກຳລັງລົງຢູ່ນາ ໄປລັກໝາກຫຸ່ງ. ກຳລັງຊິໄປປິດໝາກຫຸ່ງຢູ່ສວນ ຢູ່ແຄມນ້ຳ ໄປລັກໝາກຫຸ່ງ. ເດັກປາເດັກ. ເອົາພຸດ ໂອເຄ ອັນນີ້ແມ່ນກຸ່ມມົ້ງເນາະ ກຸ່ມມົ້ງອີກ. ບັນຍາກາດຖືວ່າສົດຊື່ນ. ເຮີ້ຍ ເຮົາຊິໄປປິດໝາກຫຸ່ງຢູ່ໃສ? ເຮົາຊິໄປປິດໝາກຫຸ່ງກ່ອນ. ປິດ ໂອ້ຍ ລົງປ່າເນາະ. ບັນຍາກາດ ເບືອເນາະ ບັນຍາກາດໂຄດດີ. ມັນວ່າເບືອເນາະ ເບືອເລີຍ. ທຸກຄົນ ທຸກຄົນ ເທີ ຊັ້ນໜ້ອຍ ມາຫຼິ້ນນ້ຳເດີ. ມາເລາະແຄມນ້ຳ. ໄປ ສູ່ໄປປິດໝາກຫຸ່ງກ່ອນ. ສູ່ໄປປິດແມ່. ຄົນນຳພາກະຢູ່ນີ້ນີ້ເອງເນາະ. ເອີ ປິດໝາກຫຸ່ງເດີ. ມາປິດໝາກຫຸ່ງ. ເອົາຕົວໃດ? ຕົວໃດກໍໄດ້. ຍາຍພຸດ ມັນຄືວ່າສຸກຢູ່ເດ້ເນາະ. ຕອນນີ້ເຮົາໄດ້ໝາກຫຸ່ງມາແລ້ວເນາະ. ເຮົາກໍຊິໄປປອກແລ້ວກໍຕຳສົ້ມເນາະ. ມັນໄປສາເຮັດຢູ່. ຢູ່ນີ້ເຮົາຍັງບໍ່ຮູ້ຊື່ສາວໆທີ່ມາຫຼິ້ນຢູ່ໃນປ່າເນາະ. ຊິໃຫ້ເຂົາແນະນຳຊື່ກ່ອນ. ເຮຢູ ຊື່ຫຍັງ? ຊື່ກິກຄັບ. ເສື້ອສີແດງ. ຈຸກໄປ. ຊື່ຄອນ. ເສື້ອສີ ຊື່ແຈນເດີ. ແລ້ວຜູ້ນີ້ເດ້ ຊື່ຫຍັງ? ວັນນາລີ ເອີ້ນສັ້ນໆວ່າລີກໍໄດ້. ອັນນີ້ມັນໃຜ? ຊື່ຫຍັງ? ອັນນີ້ມັນ ອັນນີ້ຊື່ຫຍັງ? ອັນນີ້ຊື່ຫຍັງ? ຊື່ ເປັນນ້ອງພີ່ເອ. ຊື່ນ້ອຍຄົນໄອ້ໃຫຍ່ ຊື່ນ້ອຍນະ. ແລ້ວຄົນປັກໝາກຫຸ່ງນີ້ເດ້ ຊື່ຫຍັງ? ຊື່ດາວ ລູກສອດພະມ້າເນາະ. ແຕ່ປັກ ໂອ້ ບໍ່ທຳມະດາໄດ໋ ລູກສອດພະມ້າ. ມາເລີຍ ເຮົາຊິມາຕຳສົ້ມເລີຍ. ເບິ່ງໜ້າຄົນຕຳສົ້ມ ຕຳໝາກຫຸ່ງ ເປັນຕາແຊບຢູ່ຫວາ. ອັນນີ້ກໍດູມັນຫຼາຍເນາະ ຢາກຮຽນໜັງສືຢູ່ໂຮງຮຽນ ໂຮງຮຽນກໍບໍ່ຢາກຮຽນ. ຄົ້ນຄວ້າຊ່ວງນີ້ເຊັງແລ້ວ. ຊິເຮັດຫຍັງ? ເຮັດແຈ່ວໂລດແມ່. ເຮັດແລ້ວ ເຂັມເກືອອີກກຶ ກໍເກືອປາມັນຫຼາຍ ບັນຍາກາດໃນໜອງປາ. ອັນກຸຍຜັກທຽມຍັງບໍ່ລະລາຍເນາະ. ນີ້ ມັນກໍຈະເຕັມໄປດ້ວຍ ເອົາແລ້ວ ເບິ່ງທຸກຄົນ ຊີມເລີຍ. ໂອ້ ໂອ້ ແຊບຫຼາຍ ເບກຶ ໃສ່ໄດ້ ເບກຶ ໃສ່ໄດ້ ໃສ່ໄດ້. ມາຮອດຈຸດນີ້ແລ້ວ ຕຳໝາກຫຸ່ງເຮົາກະມໍ່ໆຈິໄດ້ກິນແລ້ວເນາະ ແຕ່ວ່າລືມຈານ ລືມຖ້ວຍ ລືມໄມ້ທູເນາະ ຢູ່ເຮືອນ. ລືມຖ້ວຍຫຍັງລະ? ຖ້ວຍ. ໂອ້ຍ ໃກ້ໆແລ້ວເດ້. ມາ ມາກິນສົ້ມເລີຍ. ເບິ່ງເມນູ ທຳມະຊາດສົດໆເລີຍ. ໄທ. ຊິກິນໃຫ້ເບິ່ງເດ້. ຈັບ ຈັບກ້ອງ ນີ້ລະ ຈັບກ້ອງ. ມາ ມາ ດຽວຊິກິນໃຫ້ເບິ່ງ. ມາເລີຍ ມາກິນນຳກັນ. ເອົາມືກ້ອງ ມືກ້ອງ ເອົາມືຈົກເລີຍເນາະ. ບໍ່ໄດ້ເອົາບ່ວງເອົາຫຍັງມາ. ແຊບບໍ່ທຸກຄົນ? ແຊບບໍ່? ແຊບບໍ່? ແຊບຫຼາຍ. ຕຳເອງກິນເອງ. ນີ້ ຄລິບນີ້ເນາະ ກະໝົດພຽງເທົ່ານີ້ ແລະ ຢາກໃຫ້ທຸກໆຄົນເຂົ້າໄປຕິດຕາມ ແລ້ວກໍກົດໄລ້ ກົດແຊ ແຊ ກົດບລັອກແດ່ເດີ ກົດກະດິ່ງ ກົດ Subscribe ກົດກະດິ່ງແດ່ເດີ. ບາຍບາຍ. ຢ່າລືມຮັບຊົມຄລິບຕໍ່ໄປ. ບາຍບາຍ.